ຫຼາຍຄົນມັກຄິດເນາະວ່າການທີ່ວ່າເຮົາຈະເສັງໄປຮຽນຕໍ່ຕ່າງປະເທດໄດ້ ເຮົາຈະຕ້ອງໄດ້ມີໃບຄະແນນ IELTS ຫຼືວ່າມີຄະແນນພາສາອັງກິດນີ້ໃຫ້ໄດ້ສູງໆເນາະ ແລ້ວໂຕນີ້ຈະເຮັດໃຫ້ເຮົາມີໂອກາດໄປຮຽນຕໍ່ຕ່າງປະເທດໄດ້. ໂຕນີ້ເປັນຄວາມຄິດທີ່ຖືກຕ້ອງເນາະ. ເຖິງແນວໃດກໍຕາມເນາະ ຫຼາຍຄົນອາດຈະແມ່ນມອງຂ້າມເນາະ ວ່າມັນຍັງມີອີກສອງຢ່າງທີ່ວ່າສຳຄັນຄຽງຄູ່ໄປກັບໃບຄະແນນ IELTS. ບໍ່ຮູ້ວ່າທ່ານຮູ້ບໍ່ວ່າສອງສິ່ງທີ່ວ່າສຳຄັນນັ້ນແມ່ນຫຍັງ? ຄືສອງສິ່ງທີ່ວ່າສຳຄັນເນາະ ກໍຄື ໜຶ່ງ ກໍຄືແມ່ນແນວຄວາມຄິດ. ເຮົາຕ້ອງມີແນວຄວາມຄິດທີ່ຄິດແບບວິເຄາະ ແບບວິພາກເນາະ ເພາະວ່າລະບົບການທີ່ວ່າເຮົາຈະໄປຮຽນຕໍ່ຕ່າງປະເທດ ຫຼືວ່າແນວຄິດທີ່ວ່າເຮົາຈະໄປຮຽນຕໍ່ປະລິນຍາໂທເນາະ ໂດຍສະເພາະ ໂຕນີ້ແມ່ນເຮົາຈະຕ້ອງໄດ້ຄິດຫຼາຍ. ຄິດຫຼາຍໃນທີ່ນີ້ກໍຄືແມ່ນເຮົາຈະເຮັດແນວໃດເນາະ ການທີ່ວ່າເຮົາຈະເອົາພາກທິດສະດີເຂົ້າມາປະສົມນຳການປະຕິບັດຕົວຈິງເນາະ. ເຊິ່ງວ່າຂໍ້ມູນໂຕນີ້ເນາະ ຫຼືວ່າທັກສະໂຕນີ້ ເຮົາຈະໄດ້ກໍຕໍ່ເມື່ອເຮົາມີປະສົບການໃນການເຮັດວຽກ, ເຮົາຈະໄດ້ກໍຕໍ່ເມື່ອເຮົາມີການຝຶກຕົນເອງເນາະ ໃນການຄິດແບບວິພາກ ແບບວິຈານ ເຊິ່ງວ່າຫຼາຍຄົນອາດຈະຍັງຂາດ ແລ້ວໂຕນີ້ຈະເຮັດໃຫ້ຫຼາຍຄົນຕົກຢູ່ໃນຮອບສຳພາດ. ເນື່ອງຈາກວ່າຜູ້ທີ່ວ່າໄດ້ຄະແນນ IELTS ສູງເນາະ ຈະສາມາດຜ່ານເຂົ້າໄປຫາຮອບສຳພາດ. ເຖິງແນວໃດກໍຕາມ ໃນຮອບສຳພາດຈະເປັນຮອບທີ່ເພິ່ນຢາກຮູ້ວ່າທັກສະຂອງເຮົາ ບໍ່ແມ່ນສະເພາະພາສາອັງກິດເນາະ, ທັກສະຂອງເຮົາວ່າເຮົາມີຄວາມຄິດແນວໃດກ່ຽວກັບການທີ່ຈະໄປຮຽນຕໍ່ ແລ້ວເຮົາມີຄວາມຄິດແນວໃດໃນການທີ່ເຮົາຈະເອົາຄວາມຮູ້ເຫຼົ່ານັ້ນເນາະ ກັບມາພັດທະນາບ້ານຂອງເຮົາ. ຖ້າຫາກວ່າເຮົາມີຄວາມຄິດໃນແບບວິເຄາະ, ວິພາກ, ວິຈານເນາະ, ໂຕນັ້ນເຮົາຈະສາມາດຮູ້ໄດ້ວ່າ ເຮົາຈະເອົາຄວາມຮູ້ທີ່ເຮົາມີຢູ່ແລ້ວເນາະ ໄປປະກອບສ່ວນ ຫຼືວ່າສົມທົບນຳສິ່ງທີ່ເຮົາຈະໄປຮຽນຕໍ່ແນວໃດ ແລ້ວສິ່ງທີ່ເຮົາຈະໄປຮຽນໃໝ່ເນາະ ຈະມີຄຸນປະໂຫຍດ ຫຼືວ່າຈະເປັນປະໂຫຍດຕໍ່ການທີ່ເຮົາຈະເອົາມາພັດທະນາປະເທດຊາດຂອງເຮົາໄດ້ແນວໃດແດ່. ເຊິ່ງວ່າສິ່ງເຫຼົ່ານີ້ເນາະ ຈະເກີດມາຈາກການທີ່ເຮົາສະສົມປະສົບການ, ເຮົາມີປະສົບການໃນການເຮັດວຽກ, ເຮົາຮູ້ວ່າພາກທິດສະດີທີ່ເຮົາຮຽນມາໃນລະດັບປະລິນຍາຕີເນາະ ເອົາມາໃຊ້ໃນຕົວຈິງ ມັນແຕກຕ່າງກັນແນວໃດແດ່. ແລ້ວເວລາເຮົາຈະໄປຮຽນຕໍ່ເນາະ ອັນໃດທີ່ເຮົາຢາກໄດ້ແທ້ໆ, ອັນໃດທີ່ວ່າຍັງຂາດຢູ່ ຢູ່ບ້ານຂອງເຮົາ, ແລ້ວເຮົາຈະເອົາຄວາມຮູ້ໂຕໃດເນາະ ທີ່ວ່າມັນຍັງຂາດຢູ່ ເພື່ອມາຕໍ່ເຕີມເນາະ, ເພື່ອມາສົ່ງເສີມ ແລະ ເພື່ອມາພັດທະນາບ້ານຂອງເຮົາເອງ. ເຊິ່ງວ່າໂຕນີ້ສຳຄັນທີ່ສຸດກໍຄືແມ່ນຢູ່ໃນຮອບສຳພາດ. ເຮົາຈະເຫັນຫຼາຍຄົນເນາະ ເພາະວ່າຂ້າພະເຈົ້າສຶກສາມາ ຈະຮູ້ວ່າຫຼາຍຄົນຄະແນນ IELTS ນີ້ສູງເນາະ ແຕ່ວ່າບໍ່ສາມາດຜ່ານເຂົ້າຮອບສຳພາດໄດ້. ແຕ່ສະເພາະບາງຄົນເນາະ ຄະແນນ IELTS ບໍ່ຮອດ, ບໍ່ຮອດໃນທີ່ນີ້ກໍຄືແມ່ນບໍ່ຮອດ 6.5 ເນາະ, ແຕ່ວ່າອາດຈະຢູ່ໃນລະດັບ 5.5 ເຊິ່ງວ່າເຂົາເຈົ້າຍັງມີໂອກາດທີ່ວ່າຈະໄປຮຽນຕໍ່ໄດ້ ເພາະວ່າເລື່ອງແນວຄວາມຄິດ, ເລື່ອງປະສົບການຂອງເຂົາເຈົ້າ ຫຼືວ່າການຕອບຄຳຖາມໃນຊ່ວງຮອບສຳພາດເນາະ, ໂຕນີ້ແມ່ນຊ່ວຍເຂົາເຈົ້າ, ເຂົາເຈົ້າຈະໄດ້ຄະແນນຂອງຮອບສຳພາດນີ້ສູງກວ່າ. ເຊິ່ງວ່າໂຕນີ້ເນາະ ຈະເຮັດໃຫ້ເຂົາເຈົ້າມີໂອກາດໃນການທີ່ຈະໄປຮຽນຕໍ່ໄດ້. ຂ້າພະເຈົ້າຢາກຝາກໄວ້ເນາະ ສຳລັບຜູ້ໃດເນາະ ທີ່ວ່າຍັງບໍ່ທັນມີປະສົບການເນາະ ຫຼືວ່າເຮົາຍັງຮູ້ວ່າທັກສະໃດທີ່ເຮົາຈະຕ້ອງໄດ້ເພີ່ມ ຫຼືວ່າອັນໃດ ຄືຍົກຕົວຢ່າງແມ່ນເຮົາຍັງມີຄວາມຄິດບໍ່ທັນຊັດເຈນເນາະ ກ່ຽວກັບວ່າເຮົາຢາກໄປຮຽນ ແຕ່ເຮົາຢາກໄປຮຽນຫຍັງ ແລ້ວສິ່ງທີ່ເຮົາຈະໄປຮຽນເນາະ ຈະກັບມາຊ່ວຍປະເທດຊາດໄດ້ແນວໃດ. ສຳລັບບັນດານັກລ່າຝັນເນາະ ຜູ້ໃດທີ່ວ່າເຄີຍໄປເສັງຫຼາຍຄັ້ງ ແລ້ວຍັງບໍ່ໄດ້ເນາະ ແຕ່ວ່າຄະແນນ IELTS ຮອດແລ້ວ ຂໍໃຫ້ທ່ານຈົ່ງຢ່າທໍ້, ຂໍໃຫ້ທ່ານຈົ່ງມີກຳລັງໃຈວ່າທ່ານໄດ້ໄປຮອດຈຸດໆນັ້ນແລ້ວ ກໍຄືຈຸດທີ່ວ່າໄດ້ເຂົ້າຮອບສຳພາດ. ແລ້ວຂໍໃຫ້ທ່ານກັບມາຝຶກຝົນຕົນເອງ, ຫາປະສົບການເພີ່ມເຕີມ ແລ້ວຝຶກແນວຄິດໃຫ້ມັນມີແນວຄິດແບບວິເຄາະ, ວິພາກເນາະ, ວິຈານ ເພື່ອຈະຊ່ວຍໃຫ້ທ່ານສາມາດໄປຕໍ່ຍອດຄວາມຮູ້ຂອງທ່ານໄດ້ໃນອະນາຄົດເນາະ. ຂໍເປັນກຳລັງໃຈໃຫ້.